ບາຍດີເດີພີ່ນ້ອງ ສູດຫົດ ສູດຫົດ ຜັກຫົດ ດອກໄມ້ນ້ອງມາຍພີ່ນ້ອງເອີຍ ນ້ຳຍັງບໍ່ໄດ້ອາບ ເຮົາຫົດອີ່ຫຍັງ ເຮົາເຮັດຫຍັງແລ້ວຮຽບຮ້ອຍ ເຮົາກໍຊິໄປຫາອາບນ້ຳພີ່ນ້ອງເອີຍ ຫາອາບນ້ຳກໍຊິໄປຫຍິບເຄື່ອງຫຍິບຂອງເຂົ້າເນາະ ຫຍິບເຄື່ອງຫຍິບຂອງເຂົ້າ ຊິເຂົ້າໄປຫຍິບເຄື່ອງຫຍິບຂອງ ບໍ່ຫຼົບໜ້າຫຼົບຫຼັງພີ່ນ້ອງເອີຍ ຕື່ນເຊົ້າມາຍັງບໍ່ໄດ້ນັ່ງ ເລາະເພື່ອຊິຮອບສວນພີ່ນ້ອງເອີຍ. ມັນແດດແທ້ແດດວ່າ ແດດແດດ. ໂອ້ຍ ເຮີ້ຍ ແດດພີ່ນ້ອງເອີຍ ປາມັນໄຫຼ ປາມັນໄຫຼແຊ່ນ້ຳ ໃຫ້ຂ້ອຍໄປປ່ຽນເອົາ ແດດແຮງ ແຮງ ກະຕົນກະໂຕ ຫຼາຍເນາະ. ແຮງ ລົມແຕ່ກະຮ້ອນພີ່ນ້ອງເອີຍ ໂອ້ຍ ລົມແຕ່ກະຕາ ລົມ ລົມບໍ່ເຢັນ ລົມຮ້ອນ ຮ້ອນ ຮ້ອນ. ເຮີ້ຍ ຮ້ອນແທ້ຮ້ອນດີ ໄປຫາໂດດນ້ຳເດ້ເນາະພີ່ນ້ອງ ຄິດຮອດແກ້ງຄັນສູງເດ້ເນາະ ຮ້ອນໆ ອັນນີ້ໄປລົງແຕ່ຊິເຢັນຈ້ະພີ່ນ້ອງ. ຮ້ອນແຮງ. ດຽວເຮົາກໍຊິໄປປ່ຽນອັນນັ້ນ ປ່ຽນທໍ່ຍ້າຍເອົາພີ່ນ້ອງເອີຍ ໄປຢືນຫົດບໍ່ໄຫວແດດ ເພື່ອຊິຫົດແລ້ວ ເພື່ອຊິຫົດຜັກຫົດສັງ ໃສ່ຝຸ່ນໃສ່ຫຍັງແລ້ວ ຈົນສວາຍ ຈົນແດດ ເພື່ອມາຫົດດອກໄມ້ໂລດ ແດດແຮງນະ. ຕື່ນມາສວຍໄວພີ່ນ້ອງເອີຍ ບໍ່ທັນໄດ້ເຮັດອີ່ຫຍັງ ບໍ່ທັນໄດ້ເຂົ້າວຽກເຂົ້າງານ ສວຍເລີຍ 8 ໂມງ 9 ໂມງອີກລະ. ສວຍໄວພີ່ນ້ອງເອີຍ ກາງຄືນໄປນອນເດິກ ກໍເລີຍຕື່ນສວຍ ຈົນ 5 ໂມງຈັ່ງໄດ້ຕື່ນພີ່ນ້ອງ. ກາງຄືນກໍຫຍິບຜ້າສິ້ນ ຈົນເດິກຈົນດື່ນ ມານອນກໍເລີຍຕື່ນສວຍ ຈົນ 5 ໂມງຈັ່ງໄດ້ຕື່ນ. ນອນສອດແຈ້ງປັບ 5 ໂມງປັບ ຈະໄດ້ຕື່ນພີ່ນ້ອງເອີຍ. ນອນກໍນອນບວນ ນອນດີ ນອນຫຼັບຄັກ 10 ໂມງ 11 ໂມງເຮົານອນ ພໍດີເຮົານອນມ່ວນຫັ້ນເດ້ພີ່ນ້ອງ. ເຮົານອນແລ້ວກໍເຮົານອນຕື່ນດຽວກໍແຈ້ງເລີຍຫັ້ນນະ. ໂພ ະວ່າເຮົານອນເດິກເດ້ ຄັນເຮົານອນແຕ່ເວັນນັ້ນນານແຈ້ງ ເດິກໆເຮົາມານອນ ແຈ້ງໄວໂພດ ແຈ້ງໄວເກີນພີ່ນ້ອງເອີຍ ຈະໄປແຈ້ງໄວແທ້ນໍ ວ່າ ຮູ້ເມື່ອປັບ 5 ໂມງເຄິ່ງພີ່ນ້ອງເອີຍ ເພາະວ່າແຈ້ງແຫຼະ ແຈ້ງໄວກະດອກ. ດຽວໄປເລາະຫົດຕໍ່ພີ່ນ້ອງເອີຍ ຫົດໃຫ້ມັນແລ້ວ ເຮົາກໍຊິໄປຫາອາບນ້ຳ ຍັງບໍ່ທັນໄດ້ກິນເຂົ້າເຊົ້າເລີຍນີ້ພີ່ນ້ອງ ໄປຫາອາບນ້ຳແລ້ວ ເຮົາກໍຊິເຂົ້າຈັກກັນເລີຍ ຫຍິບຜ້າສິ້ນ ສັ່ງສິ້ນໄວ້ ຍັງບໍ່ໄດ້ອອກໄປເອົາພີ່ນ້ອງເອີຍ ສັ່ງສິ້ນໄວ້ສາມຜືນ ຜືນລະ 250,000 ຍັງບໍ່ໄດ້ໄປເອົາ. ລອງເບິ່ງມື້ໃດແຫຼະຊິເອົາ ຄືຊິຮອດແຫຼະ ສອງສາມມື້ແຫຼະ. ນີ້ເຮົາກໍມາຫົດອັນນີ້ພີ່ນ້ອງ ເຮົາມາເປັ່ງນ້ຳໃສ່ເອົາ ເປັ່ງນ້ຳໃສ່. ນີ້ ເຮົາມາເປັ່ງນ້ຳໃສ່ຈັ່ງຊີ້ ໃຫ້ມັນໄຫຼຫົກຫຼາຍໆ ພີ່ນ້ອງເອີຍ ເພາະວ່າມັນແດດແຮງ ມັນຈັ່ງບໍ່ຫ່ຽວ. ປູກໄວ້ພໍໄດ້ເກັບຍາມໄປວັດພີ່ນ້ອງເອີຍ. ອຸ້ຍ ແຫ້ມ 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 ແຫ້ມຄັກ ແຫ້ມຄັກ. ນີ້ແກ່ນຳກໍມີແຫຼະພີ່ນ້ອງ ນີ້ມັນກຳລັງແກ່ນີ້ເດ້ ມັນແຫ້ງ ນ້ອງມາຍຊິມາເກັບໄວ້ຫວ່ານອີກ ໄວ້ຫວ່ານອີກຍາມຝົນ ໄວ້ຫວ່ານອີກເດືອນ 6 ພີ່ນ້ອງ ຫວ່ານໄວ້ຕະຫຼອດ. ແນວມັນງາມ ງາມເລີຍພີ່ນ້ອງເອີຍ ດອກບັກໃຫຍ່ ມາເອົາແນວມັນໄວ້. ນີ້ ອັນນີ້ຊິເປັນພັນສີເຫຼືອງ ສີເຫຼືອງອ່ອນໆ ອັນນີ້ຊິເປັນເຫຼືອງເຂັ້ມ ງາມເລີຍພີ່ນ້ອງ ງາມ ງາມເດ້. ຜູ້ໃດຢາກໄດ້ແນວພັນ ນີ້ ງາມ ງາມພີ່ນ້ອງ ປູກໄວ້ແຍງ ປູກໄວ້ແຍງຊັ້ນດອກ ພໍໄດ້ເປັນອາຫານຫູອາຫານຕາ ຕື່ນເຊົ້າມາກໍພໍໄດ້ເລາະເບິ່ງພີ່ນ້ອງເອີຍ ໄຄກວ່າແຫ້ງແລ້ງບໍ່ມີຫຍັງໄດ໋ ສວຍງາມ ປູກໄວ້ເອົາໜໍ່ເອົາແນວ ພໍໄດ້ແນວພັນ. ໂອ້ຍ ແຫ້ມເດ້. ທາງນີ້ເປັນແນວຫຼາຍແຫຼະ ດຽວມື້ແລງຈັ່ງຊິມາເລາະປິດພີ່ນ້ອງ ນີ້ ມື້ແລງເຮົາຊິມາເລາະປິດໄວ້ ປິດໄວ້ເອົາແນວໄວ້ຫວ່ານອີກ ຍາມເດືອນນະ ເຮົາກໍຊິເອົາໄວ້ຫວ່ານ ກາຍຫົວແຫຼະພີ່ນ້ອງ ສູງກາຍຫົວແລ້ວ ດອກໃຫຍ່ ເທົ່ານີ້ກຳລັງຈູມ ກຳລັງຈູມອອກມາ ຄົນລະສີເດ້ ອັນນີ້ສີຜ້າຍາຄູນະພີ່ນ້ອງ ຂໍອະນຸຍາດ ສີຊຸດອັນພະເພິ່ນໃສ່ຫັ້ນເດ້ພີ່ນ້ອງ ຄືຄັກ ສີເຫຼືອງເຂັ້ມ ອັນນີ້ເຫຼືອງບໍ່ເຂັ້ມປານໃດ ອີກຕໍ່ໄປນະເຫຼືອງອ່ອນໆ ເຫຼືອງໄຂ່ຫັ້ນເດ້ພີ່ນ້ອງ. ສີຄືຜ້າຍາຄູວ່າ ສີຄືຜ້າຫຼວງພໍ່ ເວົ້າໄປເນາະພີ່ນ້ອງ ໃຫ້ບາບກິນຫົວເລີຍ ຢ່າໃຫ້ບາບເດີ ວ່າມັນຄືຊຸດພະຊື່ໆຫັ້ນນາ. ນີ້ຈະເປັນດອກແບບນີ້ ສີແດງ ອັນນີ້ເລີ່ມແກ່ແລ້ວ ເລີ່ມຊິເປັນແນວແລ້ວ ເອົາມາຊິເດັດໄວ້ພີ່ນ້ອງ ເດັດໄວ້ຫວ່ານ ຫວ່ານອີກຍາມຝົນ ບາດຝົນຕົກ ເຮົາກໍຊິຫວ່ານໄວ້ ເຮົາກໍບໍ່ໄດ້ຫົດ ອັນນີ້ເຮົາໄດ້ຫົດເອົາ ເພາະວ່າມັນແຫ້ງຫຼາຍຫັ້ນນະ ມັນແຫ້ງພີ່ນ້ອງເອີຍ. ໂອເຄແລ້ວຈ້າພີ່ນ້ອງ ມາເທົ່ານີ້ກໍນ້ອງມາຍຂໍຈົບຄລິບໄວ້ສາກ່ອນເດີ ຖ້າພໍ້ກັນໃໝ່ຄລິບໜ້າເດີຈ້າພີ່ນ້ອງ ໄປຫາອາບນ້ຳກ່ອນບາດນີ້ ເຂົ້າວຽກເຂົ້າງານຕໍ່ເລີຍ ສະບາຍດີເດີ.